ໝອງຕຳເຂົ້າເດ້ທຸກຄົນ. ກໍຄືຕາມພາສາຜູ້ເຖົ້າຜູ້ແກ່ເພິ່ນແຕ່ກ່ອນເນາະ ເພິ່ນກໍຊິລ້ຽງໝູລ້ຽງໄກ່ໄວ້ເວລາຕຳເຂົ້າຫັ້ນນະ. ອັນໝໍລຳ ໝໍແຄນ ສ່ວນຜູ້ນັ້ນໝໍຫຍັງນະ ໝໍນອນຢູ່ນະ. ໜ້າຈະເປັນແບບຄ້າຍໆ ແບບວ່າເປັນຊົນເຜົ່າເຂົາເຈົ້າແບບອັນເຮັດພິທີອັນໃດອັນໜຶ່ງເນາະທຸກຄົນເນາະ ກ່ຽວກັບຄົນແກ່ ຫຼືວ່າຄົນໂຊ ຊິເປັນແບບເປົ່າ ແບບເຍົາ ແບບໃສ່ໝໍພື້ນເມືອງ ໝໍລຳ ອີ່ຫຍັງປະມານນີ້ແຫຼະທຸກຄົນເອີຍ. ຄິດວ່າໄດ໋ ອັນນີ້ນະ ມີອັນຄົນ ເພາະວ່າເປັນກ້ອນໃຜມັນນະ ທີ່ເຮັດນະ. ນີ້ ເຂົາເຈົ້າເອົາໄມ້ຂຶ້ນມາໃນນີ້ ແລ້ວກໍເອົາແບບຂີ້ຕົກໃສ່ໃນຫວ່າງນີ້ທຸກຄົນ ແລ້ວກໍຈູດ. ໂດຍປົກກະຕິແລ້ວ ຄັນກະບອງແທ້ນະ ມັນຊິມີຕັ້ງແຕ່ຂີ້ຕົກມັນເລີຍຢູ່ແຖວໆນີ້ຫັ້ນນະ. ແຕ່ວ່າອັນນີ້ນະ ເຂົາເຈົ້າເຮັດແບບຈຳລອງຊື່ໆ. ຖ້າແບບວ່າເອົາຂີ້ຕົກມາໃສ່ເຕັມໝົດນີ້ນະ ໂອ້ຍ ບໍ່ອຳຄິດວ່າໄປຫາເກັບສະພອນນີ້ກໍໜ້າຈະຍັງບໍ່ໄດ້ດອກ. ນີ້ ເຫັນບໍ່ອຳ ເຫັນ. ດຽວຊິ ບາດແລຊິເອົາພາບຈຳລອງທີ່ແບບວ່າເຂົາເຈົ້າແຫ່ນະມາໃຫ້ເບິ່ງເດີທຸກຄົນ. ແຖວໆນີ້ບໍ່ ໜ້າຈະເປັນກິລາຂອງຄົນໂບລານແຖວນີ້ເນາະທຸກຄົນເນາະ. ມີຮູບປ້ຳແມງຄານ ແມງຄາມ ໃສ່ໃຫ້ມັນຊົນກັນ ໃຫ້ມັນກັດກັນຫັ້ນນະທຸກຄົນ. ສະບາຍດີທຸກຄົນເນາະ ຄືມື້ນີ້ບ່າວອຳໄດ້ມາບ້ານໂພນງາມ ເມືອງອາດສະພອນ ແຂວງສະຫວັນນະເຂດທຸກຄົນ. ເປັນບ້ານທີ່ວ່າເປັນເອກະລັກຂອງຄົນແຂວງສະຫວັນນະເຂດເລີຍກໍວ່າໄດ້ເດີທຸກຄົນ. ກໍຄືເອກະລັກຫຼັກໆເລີຍຂອງແຂວງສະຫວັນນະເຂດ ຫຼືວ່າຂອງເມືອງອາດສະພອນເນາະທຸກຄົນ ນັ້ນກໍຄືກະບອງໃຫຍ່ ເປັນບຸນກະບອງໃຫຍ່ຂອງຄົນເຜົ່າບຣູເນາະ ຄົນເຜົ່າບຣູ ເຜົ່າມັງກອງ. ມາກະຫຼັກໆເລີຍເນາະທຸກຄົນເນາະ. ຂ້ອຍຄິດວ່າສັດທີ່ເຂົາເຈົ້າອັນ ປັ້ນມານີ້ນະ ໂອ້ ອັນໂຕສັດນະ ບ່າວອຳບໍ່ໄດ້ຂ້ອງໃຈປານໃດທຸກຄົນ. ບ່າວອຳຢາກຖາມຄົນປັ້ນຫັ້ນນະ ວ່າໂຕອັນຂ້າງລ່າງນີ້ກໍຄືຊິມາໄຫ້ກະດາກກະດໍ ຢ່າລໍແທ້. ອັນນີ້ກໍຄື ໂອ້ ບໍ່ໄດ້ລົບຫຼູ່ອັນເຈົ້າທີ່ເດີທຸກຄົນເດີ. ອັນນີ້ກໍຄືໜ້າຈະເປັນ ຄືເຂົາເວົ້າວ່າຫຍັງເກາະ ຈິງຈອກເກົ້າຫາງບໍ ເກົ້າຫາງ ເກົ້າຫາງບໍ່ວະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາ ຄື 10 ອະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຈິງຈອກເກົ້າຫາງອີ່ຫຼີເນາະທຸກຄົນ. ແຕ່ບ່າວອຳບໍ່ຮູ້ດອກວ່າທີ່ໄປທີ່ມາຂອງອັນນີ້ນະ ເພາະວ່າເຮົາບໍ່ໄດ້ມີຜູ້ເຖົ້າໄທບ້ານເພິ່ນເບິ່ງ. ເປັນຮູບປັ້ນຄົນເນາະທີ່ວ່າຈອງຢູ່. ອັນນີ້ຫາ ໜ້າຈະເປັນບ່ອນທີ່ເຂົາເຈົ້າຈູດກະບອງໃຫຍ່ຫັ້ນນະທຸກຄົນ. ບໍ່ຮູ້ວ່າພາສາໄທເຂົາເອີ້ນກະບອງຄືກັນບໍ່ ໂຕທີ່ແບບເຮົາໃສ່ໄຕ້ ຄົນບູຮານເຂົາເຈົ້າໃສ່ໄຕ້ຫັ້ນນະ. ນັ້ນນີ້ແຫຼະ ເພິ່ນເຮັດບຸນມາ ກາຍມາຈັກວັນແລ້ວ ບໍ່ໄດ້ບໍ່ ເດືອນໜຶ່ງບໍ່ຮອດຕິ ປະມານສັກເດືອນໜຶ່ງເນາະ. ກໍຄືບຸນກະບອງໃຫຍ່ ກະບອງໃຫຍ່ ຕາມເຫັນພາບນະ ໃຫຍ່ອີ່ຫຼີເດີທຸກເຈົ້າ. ແລ້ວກໍເຮັດມາຈາກກະບອງອີ່ຫຼີ ບໍ່ຮູ້ວ່າໄປເອົາຂີ້ຕົກມາແຕ່ໃສແຫຼະທຸກຄົນ ມາໃສ່ຫັ້ນນະ. ບັກສູງໆໜຶ່ງ ແຕ່ວ່າເພິ່ນເຮັດບຸນແລ້ວ ແລ້ວເພິ່ນກໍຈູດຖິ້ມເນາະທຸກຄົນ. ແຕ່ອັນນີ້ກໍໜ້າຈະເປັນສັນຍະລັກຂອງກະບອງຫັ້ນແຫຼະ. ອັນນີ້ເພິ່ນເອົາຮູບປັ້ນຫີນມາໃສ່. ດຽວຍ່າງມາຫາເລາະເບິ່ງຫຼາຍໆໝ່ອງກ່ອນ. ອັນນີ້ໜ້າຈະເປັນວາງສະແດງສິນຄ້າບໍ ສຽງຄໍກໍບໍ່ດີ. ອັນນີ້ໜ້າຈະເປັນໂຮງກະບອງບໍ ເນາະ ໃຊ່ເນາະ ໜ້າຈະເປັນໂຮງກະບອງ ໂຮງກະບອງທີ່ແບບວ່າເພິ່ນເອົາກະບອງມາໃສ່ ແລ້ວແບບເຂ່ຍຂີ້ຕົກໂຕທີ່ມັນອັນນັ້ນແລ້ວຫັ້ນນະ ແບບເຂ່ຍຂີ້ຕົກ. ເວລາກະບອງຢາກມອດນະ ເຂົາຊິເຂ່ຍ ເຂ່ຍ ເຂ່ຍລົງ ເຂົາເອີ້ນວ່າຮາງຂີ້ຕົກ. ໂອ້ ໂຕ ກໍມີຫຼາຍເດ. ນີ້ເດີທຸກຄົນເດີ ອັນນີ້ຄືກະບອງ ເຂົ້າມາຢຽບໄດ້ຕິເນາະແຖວນີ້. ອັນນີ້ຄືກະບອງເດ້ນີ້ນະ ແຕ່ວ່າເປັນກະບອງໃຫຍ່. ມັນບໍ່ໄດ້ແມ່ນວ່າຂີ້ຕົກຈົນເຕັມໝົດເລີຍເດ້ ອັນນີ້ນະ. ຂີ້ຕົກທໍ່ແຕ່ຢູ່ໃນເທິງນີ້ເຂົາເຈົ້າໃສ່ນະໄວ້. ອັນນີ້ກໍຄືອັນໂຕທີ່ເຂົາເຮັດເອົາໄວ້ແຫ່ອັນນີ້ນະ. ເຫັນຕາມພາບດອກ ບ່າວອຳກໍບໍ່ເຄີຍເຫັນຕົວຈິງເນາະ ເພາະວ່າບຸນກໍຜ່ານມາບໍ່ໄດ້ກີ່ວັນເອງນະ. ຕອນຊ່ວງເດືອນ 3 ອອກໃໝ່ 3 ຄ່ຳຫັ້ນແຫຼະທຸກຄົນ ເຂົາເຈົ້າຊິເຮັດບຸນກະບອງໃຫຍ່ຊີ້ນະ. ຄົນກໍຊິແຕ່ງໂຕແບບຄືຄົນປ່ານີ້ແຫຼະ ແລ້ວກໍໃສ່ໂສ້ງສີແດງ ແລ້ວກໍແຕ້ມລາຍແຕ້ມຫຍັງໃສ່ກະໂຕ. ເຫັນເຂົາເຈົ້າກໍຊິຈັບກັນໃນນີ້ແຫຼະທຸກຄົນເອີຍ ແຫ່. ເຊິ່ງເປັນປະເພນີຫຼັກໆເລີຍ ຂຶ້ນຕົ້ນ ອັນເປັນຄຳຂວັນຂອງເມືອງເລີຍເດ້ທຸກຄົນເອີຍ. ໂພນງາມກະບອງໃຫຍ່ ອັນນັ້ນກໍແມ່ນເນາະທຸກຄົນເນາະ ກະບອງ. ຄືເຮົາບໍ່ມີອັນຜູ້ເຖົ້າຜູ້ແກ່ຢູ່ແຖວບ້ານນີ້ເນາະ ວ່າຄັນວ່າມີຜູ້ເຖົ້າເຂົາເຈົ້າມາເລົ່າປະຫວັດນັ້ນ ໜ້າຈະມ່ວນກວ່ານີ້ເນາະ. ຮູບປັ້ນແຕ່ລະຮູບປັ້ນ ບ່າວອຳຄິດວ່າ ໜ້າຈະມີທີ່ມາທີ່ໄປເດ້ທຸກຄົນເອີຍ. ອັນນີ້ໜ້າຈະແມ່ນຮູບປາໄຫຼບໍ່ ຫຼືວ່າອຽນນີ້ແຫຼະ ຄິດວ່າເດ້. ຂໍອະນຸຍາດເດີ ຢ່າທັກຢ່າຖາມກັນເດ້. ນີ້ແຫຼະທຸກຄົນ. ອັນນີ້ເຮັດຫຍັງ? ໜ້າຈະແມ່ນອັນນັ້ນບໍ່ ສີ ສີໄຟ ສີໄຟບໍ່. ຫີນນີ້ກໍໜ້າຈະມີມາຕັ້ງແຕ່ບູຮານເນາະ. ອັນນີ້ໜ້າຈະເປັນຮູບອຽນບໍ່ ຫຼືອີ່ສັງ. ນີ້ ອັນນີ້ຄື ທຸກຄົນ ອັນນີ້ໜ້າຈະເປັນອັນປາດໄມ້ບໍ່? ປາດໄມ້ຫຼືອີ່ສັງນີ້ແຫຼະ. ເອີຍ ມັນມີທີ່ມາທີ່ໄປໝົດເດ້ນີ້ນະ. ແຕ່ອັນນີ້ເຂົາເຈົ້າປັ້ນມາເນາະ ກໍຄືໜ້າຈະເປັນຂອງຄົນຊົນເຜົ່າແຖວໆນີ້ແຫຼະ. ອັນນີ້ກໍຄືຫຼີມເດີ ເພິ່ນເອີ້ນຫຼີມ ຫຼີມໄມ້. ອັນນີ້ກໍໜ້າຈະເປັນຂວານເນາະ. ໂອ້ ຂວານເຂົາເຈົ້າເປັນແນວນີ້ບໍ່? ອັນນີ້ຮາງໝູ ອັນນີ້ນະ ອັນນີ້ນະຮາງໝູ. ຮາງໝູນີ້ເຄີຍເຫັນຢູ່ ແຕ່ວ່າຄົນໄທນະໜ້າຈະບໍ່ໄດ້ຄ່ອຍເຫັນຮາງໝູ. ອັນນີ້ໃສ່ໄວ້ເກືອໝູ ມາຫຼັກໆເລີຍ ເນີ້ຍ. ໂອ້ ເຂົາເຈົ້າກໍພັດທະນາມາຫຼາຍຢ່າງລຽບຮ້ອຍເດ້. ອັນນີ້ກໍຄືໜ້າຈະເປັນເອກະລັກຂອງຄົນຊົນເຜົ່ານີ້ເລີຍແຫຼະ ຕຳເຂົ້ານີ້ນະທຸກຄົນ. ນີ້ນະ ເຈຍລູກຕຳເຂົ້າ. ອັນນີ້ກໍຄືຄົກມອງ ໝ່ອງຕຳເຂົ້າເດ້ທຸກຄົນ. ກໍຄືຕາມພາສາຜູ້ເຖົ້າຜູ້ແກ່ເພິ່ນແຕ່ກ່ອນເນາະ ເພິ່ນກໍຊິລ້ຽງໝູລ້ຽງໄກ່ໄວ້ເວລາຕຳເຂົ້າຫັ້ນນະ. ອັນນີ້ກໍຄືກັນເລີຍເນາະ ເພິ່ນປັ້ນຮູບປັ້ນມາ. ໂອ້ ຖືວ່າສື່ອອກມາດີເດ້ທຸກຄົນ ໃນແຕ້ມຮູບແຕ່ລະຢ່າງ ກໍຄືສື່ເຖິງວ່າວັດທະນະທຳຂອງຄົນແຖວໆບ້ານນີ້ເລີຍແລ້ວແຫຼະນີ້ນະ. ອັນນີ້ຄືອີ່ຫຍັງ? ອັນນີ້ຄືເປັນແບບນີ້ ນ້ຳຕົກນ້ຳນີ້ ເດັກນ້ອຍຂີ່. ໂອ້ ເຮັດນີ້ກໍໜ້າຈະໃຊ້ງົບປະມານຫຼາຍເຕີບຢູ່ເດ້. ເປັນນ້ຳສ້າງ ຄິດວ່າມັນໜ້າຈະມີທີ່ໄປທີ່ມາຄືກັນແຫຼະ ຮູບປັ້ນແຕ່ລະຮູບປັ້ນ. ອັນນີ້ຮູບປັ້ນກອກ ຄືຫຼັກໆເລີຍຄົນຊົນເຜົ່າເຂົາເຈົ້າມັກສູບຢານະທຸກຄົນ ມັກໃຊ້ກອກໃຊ້ຫຍັງ. ຄິດວ່າໜ້າຈະເອົາມາຈາກບັນພະບຸລຸດ ຫຼືວ່າວັດທະນະທຳຂອງໝູ່ບ້ານເພິ່ນນັ້ນແຫຼະ. ເອົາກອກມາປັ້ນ ແລ້ວກໍມາວາງໄວ້ນີ້. ສ່ວນອັນນີ້ບໍ່ອຳກໍບໍ່ຮູ້ຈັກຄືກັນ. ມັນຈະຄິດເລິກກໍເຮັດເປັນກູດູກູໂດ. ມາຕັ້ງແຕ່ປາໄຫຼພຸ້ນແຫຼະ. ຢ່າວ່າ ຢ່າຖືສາກັນເດີ. ເນີ້ຍ ອັນນີ້ແມງຄາມ ບໍ່ວ່າຕິວ່າແມງຄາມ ໜ້າຈະແມງຄາມນີ້ກໍເອົາມາຊົນ ເອົາມາອີ່ຫຍັງກັນນີ້. ມັນເປັນກິລາຂອງຄົນແຖວໆນີ້ບໍ່? ໜ້າຈະເປັນກິລາຂອງຄົນໂບລານແຖວນີ້ເນາະທຸກຄົນເນາະ. ມີຮູບປ້ຳແມງຄານ ແມງຄາມ ໃສ່ໃຫ້ມັນຊົນກັນ ໃຫ້ມັນກັດກັນຫັ້ນນະທຸກຄົນ. ຖືວ່າເຂົາເຈົ້າກໍແບບວ່າສືບທອດວັດທະນະທຳບ້ານເຂົາເຈົ້ານີ້ກໍມາດົນເຕີບແລ້ວເດ້. ຄັນຊັ້ນເຂົາເຈົ້າກໍຊິບໍ່ເຮັດເບິດທຸກສິ່ງທຸກຢ່າງແນວນີ້ຫຼອກທຸກຄົນເອີຍ. ນີ້ນະ ຍັງມີຫຼາຍໆເລີຍ. ໄປ ຫາເລາະເບິ່ງອີກ. ຄັກໆ ຕອນແລກອັນບໍ່ອຳຄິດວ່າມັນມີແຄ່ໄອ້ບຸນກະບອງໃຫຍ່ທີ່ແບບວ່າເປັນເອກະລັກ, ແຕ່ພໍມາເບິ່ງຢູ່ໃນບ້ານເຂົາເຈົ້າເລີຍ ຍັງມີຫຼາຍໆຢ່າງທີ່ແບບວ່າໃຫ້ເຂົ້າມາຊົມເລີຍທຸກຄົນ. ເຂົາເຈົ້າກໍພັດທະນາຢາກໃຫ້ມັນເປັນແຫຼ່ງທ່ອງທ່ຽວແລ້ວນີ້ນະ ຄິດວ່າເດ້. ແຕ່ເສຍດາຍແຕ່ວ່າທາງດຳຍັງມາບໍ່ຮອດ. ຫຍັງເດ້ນີ້ ຜູ້ບ່າວກຸງເທບບໍ? ເພິ່ນແບບວ່າເຂົານັ້ນກະບອກນະ. ແຫ່ກະບອງ. ແມ່ນແຫຼະ ແມ່ນແຫຼະ. ເຂົາເຈົ້າ ຄົນທີ່ວ່າແຫ່ກະບອງນີ້ ທຸກຄົນເຂົາເຈົ້າຊິອັນນັ້ນ. ອັນນີ້ເປັນຊື່ສັດທາຜູ້ທີ່ເຮັດ. ອັນນີ້ດຶງໄຫນະ. ນີ້ ໂອ້ຍ ເຊື່ອວ່າມັນມີທີ່ມາທີ່ໄປໝົດເດ້. ອັນນີ້ຫຍັງນີ້ ໝາຄາບຫຍັງ ຄາບກະດູກບໍ? ເປັນຄົນໄລ່ ບ່ອນເຮັດຢູ່ເຮັດກິນ ມີຮອດໝໍ້. ອັນນີ້ໝໍ້ດິນສະໄໝບູຮານເລີຍເດ້ນີ້ນະ. ເຮັດ ຖືວ່າມີຫຼາຍໆສິ່ງຫຼາຍຢ່າງເລີຍ ໃຫ້ມາເບິ່ງຢູ່ໃນບ້ານໂພນງາມນີ້ເຈົ້າ. ຢູ່ນີ້ເດ້ ຢູ່ນີ້ເປັນຫຍັງ? ຢູ່ນີ້ເປັນ ໝໍລຳ ແຄນ ໝໍລຳ ໝໍແຄນ ໝໍລຳ ຂຶ້ນເບິ່ງໄດ້ບໍ່ນີ້? ໂຕ ເພິ່ນກໍອະນຸລັກໄວ້ອີ່ຫຼີເດີທຸກຄົນ. ອັນນີ້ກໍຄືເປັນຮູບປັ້ນໝໍລຳ ໝໍແຄນ ສ່ວນຜູ້ນັ້ນໝໍຫຍັງນະ? ໝໍນອນຢູ່ນະ. ໜ້າຈະເປັນແບບຄ້າຍໆ ແບບວ່າເປັນຊົນເຜົ່າເຂົາເຈົ້າແບບເຮັດພິທີອັນໃດອັນໜຶ່ງເນາະທຸກຄົນເນາະ ກ່ຽວກັບຄົນແກ່ ຫຼືວ່າຄົນໂຊ ຊິເປັນແບບເປົ່າ ແບບເຍົາ ແບບໃສ່ໝໍພື້ນເມືອງ ໝໍລຳ ອີ່ຫຍັງປະມານນີ້ແຫຼະທຸກຄົນເອີຍ. ຄິດວ່າໄດ໋ ອັນນີ້ນະ ມີອັນຄົນ ເພາະວ່າມັນມີຄົນນອນ ອັນນັ້ນໜ້າຈະເປັນຄົນໂຊ ເພາະວ່າໂຕຈ່ອຍຂະໜາດນັ້ນ ແລ້ວກໍເປັນຄົນເຖົ້າ ແລ້ວກໍມີພາເຂົ້ານຳທີ່ວ່າເພິ່ນຕົກແຕ່ງຂຶ້ນມານະ. ແຕ່ເບິ່ງໄປເບິ່ງມາກໍຮູ້ສຶກຂົນລຸກຄືກັນເດ້. ຄືເປັນຫຍັງຄືວ່າຂົນລຸກເນາະ? ຕັ້ງແຕ່ພາບມາແຕ່ພຸ້ນມາເຖິງອັນນີ້ນີ້ ເຂົາເຈົ້າເຮັດແບບຄ້າຍໆ ແບບວ່າມັນມີອາຖັນເລີຍຢູ່ໃນນີ້ນະ. ໄປຫາເບິ່ງໃໝ່. ພາກນັ້ນກໍຍັງມີ. ເບິ່ງ ມາທາງພີ້ອີກ ຂະຫຍະຄ່ອນຂ້າງທີ່ຊິຫຼາຍແດ່ໜ້ອຍໜຶ່ງ ເພາະວ່າມັນຫາກຳລັງວິດງານບຸນມາ ເຂົາເຈົ້າອາດຊິຍັງບໍ່ທັນໄດ້ເກັບບໍ່ ຫຼືອີ່ຫຍັງນີ້ແຫຼະ. ນີ້ເປັນຮູບຄົນເປົ່າປີ ເປັນຮູບຜູ້ຍິງເປົ່າປີນະ. ໜ້າຈະເປັນຄົນຂອງຊົນເຜົ່າໝູ່ບ້ານນີ້ແຫຼະ. ເຂົາເຈົ້າແບບບໍ່ໄດ້ມີແບບວ່າອັນນັ້ນເນາະ ຖ້າແບບມີແບບວ່າຂຽນປະຫວັດຫຍໍ້ໄວ້ ໜ້າຈະພໍໄດ້ອ່ານຫັ້ນນະ. ແຕ່ອັນນີ້ເຂົາເຈົ້າບໍ່ໄດ້ຂຽນປະຫວັດຫຍໍ້ໄວ້. ໂອ້ ຢູ່ນີ້ມັນເປັນຮູບປັ້ນເດ້. ຢູ່ນີ້ມັນເປັນຮູບປັ້ນເດີທຸກຄົນ. ນີ້ນະ ມັນເປັນ ນີ້ນະ ມີຮູບປັ້ນລືສີ ຮູບປັ້ນຫຍັງ ແຕ່ວ່າເຂົາເຈົ້າໜ້າຈະບໍ່ໃຫ້ເຂົ້າ. ເບິ່ງນະ ເຂົາໜ້າຈະບໍ່ໃຫ້ເຂົ້າ ເພາະວ່າມັນ ຂຶ້ນໄປເຮັດນີ້ກໍບໍ່ໄດ້ທຳມະດາເດ້ ອັນນີ້ກໍໄດ້. ຢູ່ນີ້ຍັງມີຮູບປັ້ນກະບອງ ຮູບປັ້ນກະບອງທີ່ເພິ່ນເຮັດໄວ້ ໜ້າຈະສື່ເຖິງທີ່ມາທີ່ໄປຂອງກະບອງໃຫຍ່ຫັ້ນແຫຼະທຸກຄົນ. ຢູ່ເທິງພຸ້ນເປັນຮູບຄວາຍ. ອໍ ເຮັດເປັນນ້ຳຕົກບໍ? ອໍ ເປັນຖ້ຳເຂົ້າໄປ ແຕ່ບໍ່ເລິກ. ຕອນແລກຄິດວ່າມັນມີອັນສາມາດເຂົ້າໄປໄດ້ ແຕ່ວ່າມັນເຂົ້າໄປບໍ່ໄດ້ ມັນບໍ່ມີທາງເຂົ້າ. ຄ້າຍໆແບບວ່າເຂົາເຈົ້າປັ້ນຮູບປັ້ນໄວ້ ຕັນໄວ້ໝົດ. ແມ່ນຫຍັງອັນນີ້? ຮູບປັ້ນນີ້ໄປຈົກເອົາຫຍັງ ຫົວສອດເຂົ້າໄປທາງໃນ. ໜ້າຈະເປັນແລນມັ້ງ. ອັນນີ້ຫຼືວ່າຊິເປັນກົກຂີ້ຍາງບໍ ທີ່ວ່າເອົາມາເຮັດກະບອງຫັ້ນບໍ? ແຕ່ວ່າຢູ່ແຖວໆນີ້ຫີນຫຼາຍແຮງເລີຍເນາະ. ນີ້ແຫຼະທຸກຄົນເອີຍ ສິ່ງທີ່ເຮັດໃຫ້ບ່າວອຳຮູ້ຈັກບ້ານອັນນີ້ນັ້ນກໍຄືນີ້ແຫຼະ ກະບອງໃຫຍ່ນີ້ແຫຼະ. ນີ້ ໃບອີ່ຫຍັງວະ ເຂົາມາເຮັດນີ້ນະ. ມັນເປັນສະເພາະໃບອັນນີ້ຄືກັນເດ້ທຸກຄົນ ໄອ້ທີ່ເຂົາເອົາມາເຮັດກະບອງນີ້ນະ. ແຕ່ວ່າບ່າວອຳນະບໍ່ຮູ້ວ່າມັນເປັນໃບອີ່ຫຍັງນີ້ນະ. ໃບອັນນີ້ນະ ເຂົາເຮັດສະເພາະແບບຫໍ່ກະບອງເລີຍເດ້ນີ້ນະ. ມັນນານຫ່ຽວບໍ່ ມັນນານແຫ້ງບໍ່ ຜ່ານໄປເປັນເດືອນໆເລີຍ. ໄປ ມາເບິ່ງໝ່ອງເຂົາເຈົ້າຈັດງານ. ອັນນີ້ເປັນຊຸມ ບໍ່ຮູ້ວ່າຊຸມອີ່ຫຍັງ. ອັນເຂົາເຈົ້າກອງເຂົ້າຫັ້ນບໍ ກໍບໍ່ຮູ້ຄືກັນ ແບບນອນຊຸມນອນອີ່ຫຍັງບໍ ປະມານນີ້ແຫຼະ. ມີຕຽງມີອີ່ຫຍັງໃຫ້ນອນນີ້ເນາະທຸກຄົນເນາະ. ເບິ່ງເຂົາເຈົ້າເຮັດ ມີແຕ່ໃບຕອງເລີຍເດ້. ແຕ່ວ່າໃຫ້ມັນເປັນເອກະລັກຄ້າຍໆແບບວ່າກະບອງຫັ້ນນະ ເນື່ອງຈາກວ່າບຸນກະບອງໃຫຍ່ ແລ້ວກະໃບຕອງທີ່ເອົາມາຫໍ່ນີ້ກໍຄືໃບຕອງຂອງກະບອງ ທີ່ເຂົາເຈົ້າຫໍ່ກະບອງ. ບໍ່ຮູ້ວ່າມັນເປັນໃບຕອງຫຍັງ ຄ້າຍໆແບບມັນເປັນໃບຕອງຍາວໆອອກມາເລີຍເດ້ນີ້ນະ. ອັນນີ້ກໍໜ້າຈະເປັນແບບບ່ອນຮັບຜູ້ແທນເພິ່ນ ທາງຜູ້ໃຫຍ່ທາງເມືອງເພິ່ນລົງມາບໍ່ ບໍ່ອຳຄິດວ່າໄດ໋. ພຸ້ນເນາະ ໄປທາງພຸ້ນ ເບິ່ງ ຖືວ່າງາມເລີຍທຸກຄົນເອີຍ ແນມເບິ່ງແຕ່ໄກນີ້ແຮງງາມຂະໜາດເລີຍ. ໜ້າຈະ ໜ້າ ແມ່ນວ່າຜູ້ດຽວແຫ່ແລ້ວໆເລີຍທຸກຄົນເອີຍ ເຂົາເຈົ້າຊິເປັນແບບກຸ່ມເປັນກ້ອນໃຜມັນນະ ທີ່ເຮັດນະ. ນີ້ ເຂົາເຈົ້າເອົາໄມ້ຂຶ້ນມາໃນນີ້ ແລ້ວກໍເອົາແບບຂີ້ຕົກໃສ່ໃນຫວ່າງນີ້ທຸກຄົນ ແລ້ວກໍຈູດ. ໂດຍປົກກະຕິແລ້ວ ຄັນກະບອງແທ້ນະ ມັນຊິມີຕັ້ງແຕ່ຂີ້ຕົກມັນເລີຍຢູ່ແຖວໆນີ້ຫັ້ນນະ. ແຕ່ວ່າອັນນີ້ນະ ເຂົາເຈົ້າເຮັດແບບຈຳລອງຊື່ໆ. ຖ້າແບບວ່າເອົາຂີ້ຕົກມາໃສ່ເຕັມໝົດນີ້ນະ ໂອ້ຍ ບໍ່ອຳຄິດວ່າໄປຫາເກັບສະພອນນີ້ກໍໜ້າຈະຍັງບໍ່ໄດ້ດອກ. ນີ້ ເຫັນບໍ່ອຳເຫັນ. ດຽວຊິ ບາດແລຊິເອົາພາບຈຳລອງທີ່ແບບວ່າເຂົາເຈົ້າແຫ່ນະມາໃຫ້ເບິ່ງເດີທຸກຄົນເດີ. ນີ້ນະ ເປັນກະບອງໝົດ ມ່ວນຂະໜາດເລີຍເດ້. ບໍ່ອຳມາຫັ້ນ ຖ້າຖາມວ່າທັນບໍ່ ມື້ນັ້ນຫັ້ນທັນ ຖ້າຊິມາ ແຕ່ວ່າມື້ເດືອນ 3 ໃໝ່ 3 ຄ່ຳ ແຕ່ບໍ່ອຳບໍ່ຮູ້ວ່າເຂົາເຈົ້າເຮັດງານບຸນນີ້ຫັ້ນ ເດືອນ 3 ອອກໃໝ່ 3 ຄ່ຳນະ. ຖືວ່າສຸດຍອດຂະໜາດເລີຍວ່າເຮັດ ມີແຕ່ຫໍກະບອງທັງໝົດເລີຍເດ້ນີ້ນະ. ອັນເຮັດນີ້ມັນບໍ່ໄດ້ງ່າຍໆເດ້ທຸກຄົນ ເພື່ອຊິໄປສານອັນນີ້ໃສ່ນີ້ນະ. ສານໃສ່ແລ້ວກໍມາເໜັບໃສ່ ຄ້າຍໆແບບສານສອງອັນ ແລ້ວກໍມາໜີບໃສ່ ອັນນີ້ນະ ມັນບໍ່ໄດ້ງ່າຍຄືທີ່ຄິດເລີຍເດີ. ອັນນີ້ເຮັດໂຊທາງໜ້າຊື່ໆ. ແຕ່ທາງໜ້ານີ້ເປັນຊຸມ ໜ້າຈະເປັນຊຸມວາງສະແດງສິນຄ້າສັກຢ່າງໜຶ່ງນີ້ແຫຼະທຸກຄົນເອີຍ. ແຕ່ວ່າຄັກໄດ໋ ຖ້າຖາມວ່າຄັກບໍ່ ຄັກບໍ່ ຕາມເຫັນຕາມພາບຫັ້ນນະທຸກຄົນ. ນີ້ແຫຼະ ຖືວ່າສຸດຍອດ. ໄປ ບັດນີ້ຊິພາໄປເບິ່ງຫ້ອງນ້ຳ ເພາະວ່າຫ້ອງນ້ຳນີ້ກໍຈາບຂະໜາດເລີຍທຸກຄົນ. ບໍ່ໄດ້ຄິດວ່າມັນຊິເປັນຫ້ອງນ້ຳເດ້ທຸກຄົນ. ໃຜຊິຄິດວ່າມັນຊິເປັນຫ້ອງນ້ຳ? ແບບກົກຍາງ ເພາະວ່ານີ້ມີໝ່ອງເຈາະຂີ້ຍາງ. ອັນກົກຍາງນະ ເຂົາເຈົ້າຊິເຈາະ ເຈາະ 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 ແລ້ວກໍເອົາໄຟມາຈູດ ຈູດ ຈູດ ເພື່ອໃຫ້ນ້ຳຂີ້ຍາງຫັ້ນຍ້ອຍລົງມາໃສ່ແນວນີ້ນີ້ຮະ. ໂອ້ ຖືວ່າຄົນທີ່ສ້າງກໍສຸດຍອດແຫຼະ. ຄືຊິເບິດເທົ່ານີ້ແຫຼະທຸກຄົນເອີຍ ບ່ອນຣີວິວບ້ານໂພນງາມ.